ມາ ມື້ນີ້ຊິພາມາເຮັດຂະໜົມຫົວແຕກເນາະ ກໍຈະມີໄຂ່ໄກ່ສີ່ໜ່ວຍ ເນີຍຈືດນີ້ເອົາໄປລະລາຍ 70 ກຣາມ ແລ້ວກໍຕາມດ້ວຍເກືອ ເກືອນີ້ 4 ກຣາມ ນ້ຳຕານນີ້ 200 ກຣາມ ແລ້ວກໍຄົນໃຫ້ສ່ວນປະສົມນ້ຳຕານແຕກລະລາຍດີກ່ອນເນາະ. ຫຼັງຈາກເຮົາຄົນສ່ວນປະສົມແຕກລະລາຍດີແລ້ວເນາະ ຈິລ່ອນແປ້ງໃສ່ເນາະບາດນີ້. ແລ້ວບາດນີ້ເຮົາກໍຈະເອົາສ່ວນປະສົມຂອງແຫ້ງເນາະ ກໍເປັນແປ້ງສາລີອະເນກປະສົງນີ້ນະ 600 ກຣາມ ເອົາມາລ່ອນກ່ອນເນາະ. ແລ້ວກໍຕາມດ້ວຍແປ້ງເຂົ້າໂພດນີ້ 50 ກຣາມ ແລ້ວກໍແປ້ງຟູນີ້ 10 ກຣາມ ເບກກິງໂຊດາເນາະ ນີ້ 2 ກຣາມ ແລ້ວກໍລ່ອນສ່ວນປະສົມໃຫ້ເຂົ້າກັນດີເລີຍ. ຫຼັງຈາກເຮົາລ່ອນຂອງແຫ້ງຂອງແປ້ງສ່ວນປະສົມລົງໄປແລ້ວ ເຮົາກໍຈະໃຊ້ໄມ້ພາຍມາຄົນຕະລ່ອນໃຫ້ສ່ວນປະສົມມັນເຂົ້າກັນດີ ແລ້ວກໍຈຶ່ງຄ່ອຍນວດເນາະ. ເຮັດບໍ່ໄດ້ຍາກເນາະ ເຮັດຂະໜົມຫົວແຕກ ເຮັດງ່າຍໆ. ຫຼັງຈາກເຮົາໃຊ້ໄມ້ພາຍຕະລ່ອນແປ້ງເຂົ້າກັນດີໄປຊີ້ແລ້ວ ເຮົາກໍຈະປ່ຽນໄມ້ພາຍມາໃຊ້ມືນວດເລີຍເນາະທຸກຄົນເນາະ. ໃຊ້ມືເຮົານວດໄປ ຈົນວ່າສ່ວນປະສົມແປ້ງມັນຈະນຽນເຂົ້າຫາກັນດີເລີຍເນາະ. ຜູ້ໃດຢາກໃຊ້ເຄື່ອງນວດກໍໃຊ້ໄດ້ເລີຍເດີທຸກຄົນ. ເຮັດໜ້ອຍດຽວກໍເລີຍຊິນວດມືເອົາເນາະ. ນວດສ່ວນປະສົມໃຫ້ທຸກຢ່າງເຂົ້າກັນດີເລີຍ. ຫຼັງຈາກເຮົານວດແປ້ງທຸກຢ່າງມັນນຽນເຂົ້າກັນດີແລ້ວເນາະ ແລ້ວເຮົາກໍຊິພັກແປ້ງປະໄວ້ 30 ນາທີເນາະທຸກຄົນເນາະ. ພັກແປ້ງປະໄວ້ນີ້ 30 ນາທີ. ຫາຫຍັງມາປົກໄວ້ແບບນີ້ ແລ້ວກໍພັກປະໄວ້ 30 ນາທີ ແລ້ວເຮົາຈຶ່ງຄ່ອຍຈະມາປັ້ນເນາະ. ຕອນນີ້ເຮົາກໍພັກແປ້ງຄົບເວລາແລ້ວເນາະ, ຄົບເວລາ 30 ນາທີ ແລ້ວເຮົາກໍຈະມາເປີດຝາ ແລ້ວເຮົາກໍຈະໄດ້ແປ້ງໜ້າຕາແບບນີ້ນະທຸກຄົນ. ນວດໆມັນຕື່ມໜ້ອຍໜຶ່ງໃຫ້ມັນເຂົ້າກັນ ແລ້ວເຮົາກໍຈະເອົາມາປັ້ນ. ເດ້ ກໍຈະໄດ້ເນື້ອແປ້ງແບບນີ້ ແລ້ວເຮົາກໍຈະມາປັ້ນເນາະ. ປັ້ນນີ້ມາມອງເອລິດລິນກໍຈະໃສ່ອັນພອງໃຫ້ມັນທຸກໆກ້ອນສະເໝີກັນ. ເຮົາກໍຈະ